ເດີ່ນວັດຂອງພະທາດສີໂຄດຕະບອງນີ້ ຈະມີຕົ້ນຕານພີ່ນ້ອງ ຕົ້ນຕານເປັນຄູ່ນີ້. ຄິດວ່າຈະເຂົ້າມາຖ່າຍຫຼິ້ນໆ ແຕ່ວ່າບໍ່ໄດ້ຊື້ທູບເຂົ້າມາບູຊາ ຄິດວ່າຊິບໍ່ໄດ້ຂຶ້ນມາບູຊາ. ເອົານຳນ້ອງກໍໄດ້. ໂດຍ ໂດຍ ຖືວ່າເພິ່ນກໍຂຶ້ນມາກາບມາໄຫວ້ພະທາດສີໂຄດຕະບອງພີ່ນ້ອງ ເປັນພະທາດທີ່ຄູ່ບ້ານຄູ່ເມືອງຂອງຊາວເມືອງທ່າແຂກ ແຂວງຄຳມ່ວນ. ເຈົ້າຢູ່ທ່າແຂກນີ້ບໍ່? ໂດຍ. ໂອ້ ທ່າແຂກ. ບ້ານຫຍັງ? ຢູ່ນາໂບ. ໂອ້ ບ້ານນາໂບ. ໂດຍ ແຖວຈຳພອງ. ໂດຍ ໂດຍ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ໄປ ກໍຖືວ່າຕອນນີ້ເຮົາມາຮອດປະຕູທາງເຂົ້າພະທາດເນາະ. ດຽວເຮົາຈະເຂົ້າໄປເບິ່ງວ່າພະທາດເພິ່ນຈະ ເດີ່ນພະທາດເນາະ ເພິ່ນຈະປັບປຸງງາມສ່ຳໃດ. ຕັ້ງແຕ່ດົນບໍ່ໄດ້ມາ ບໍ່ໄດ້ມາເບິ່ງເນາະ ການປັບປຸງຕົກແຕ່ງຂອງເດີ່ນພະທາດ ເດີ່ນພະທາດສີໂຄດຕະບອງ. ໂອ້ ຖືວ່າເພິ່ນເຮັດຕົກແຕ່ງງາມຫຼາຍພີ່ນ້ອງ ມີອັນນ່າ ຮູບປັ້ນພະຍານາກ ຕິດດອກໄຟສີໃສ່ບໍ່ ຫຼືຈັ່ງໃດນີ້? ຖືວ່າຍາມບຸນນີ້ເພິ່ນຈະເອົາດອກໄຟສີໃສ່ເດ້ນີ້ ມັນເປັນຮູບຊົງຂອງພະຍານາກເນາະ. ນີ້ ສັນຍະລັກຂອງເດີ່ນວັດຂອງພະທາດສີໂຄດຕະບອງນີ້ ຈະມີຕົ້ນຕານພີ່ນ້ອງ ຕົ້ນຕານເປັນຄູ່ນີ້ ຖືວ່າຕັ້ງຢູ່ສະຫງ່າງາມ. ໂອ້ ງາມຫຼາຍ ພຸ້ນນະ. ປາດ ໂຕເຕັນບັກໃຫຍ່ໆ ອັນນະ ຖືວ່າບ່ອນອັນຫຍັງ ຖືວ່າພະທາດເພິ່ນກະໄດ້ປັບປຸງເຮັດໃຫ້ງາມຂຶ້ນກວ່າເກົ່າ. ມີອອກຕົນຍາດໂຍມມາຂໍພອນເນາະ ມາໄຫວ້ພະທາດ ແຕ່ລະມື້ແຕ່ລະເວັນ ຖືວ່າບໍ່ຂາດສາຍ. ນີ້ ຖືວ່າງາມຫຼາຍພີ່ນ້ອງ. ນີ້ຊິເປັນໜອງ ໜອງສາລາເຄິ່ງກາງ. ອໍ ໂຕຈອກບໍ່ແມ່ນຫຍັງ. ວ່າບໍລິເວນໃນພະທາດນີ້ ເພິ່ນຈະຕົກແຕ່ງງາມ ເປັນເດີ່ນຫຍ້າ ນີ້ ຂຽວຍາມແລງໆ ພີ່ນ້ອງເອີຍ. ອັນນີ້ເປັນຕົ້ນຫຍັງນີ້? ບໍ່ຮູ້ວ່າຕົ້ນຫຍັງ ບໍ່ມີໝາກ. ຕົ້ນປາມບໍ? ໝາກປາມບໍ? ໝາກຕາວບໍ? ໂອ້ ເພິ່ນຈະຕິດ ເພິ່ນຈະເອົາດອກໄຟ ນີ້ ເພິ່ນຈະເອົາດອກໄຟສີມາຫ້ອຍລຽງກັນ ແຕ່ວ່າເພິ່ນຊິເປັນເຮັດຮູບຫຍັງກໍບໍ່ຮູ້ເນາະ. ຖືວ່າອັນນີ້ຊິເປັນບັນຍາກາດ ພາບງາມໆ ຕອນປີ 2025 ນີ້ເດີພີ່ນ້ອງ. ແຕ່ວ່າອີກຕໍ່ໄປ 10 ປີທາງໜ້ານີ້ ບໍ່ຮູ້ວ່າເພິ່ນຊິຕົກແຕ່ງ ປ່ຽນຮູບໂສມແບບໃໝ່. ແຕ່ວ່າຕອນນີ້ ຖືວ່າແຕ່ເຂດປີ 2008 ເນາະ ແຕ່ເຂດປີ 2008 ມານີ້ ຖືວ່າເພິ່ນຕົກແຕ່ງງາມ. ຕອນປີ 2008 ນີ້ ຜູ້ຂ້າກໍໄດ້ເຄີຍມາເທື່ອໜຶ່ງເນາະ ນີ້ ມາຫຼິ້ນມາຊົມພະທາດສີໂຄດຕະບອງ ກໍຖືວ່າຍັງບໍ່ທັນເຫັນເພິ່ນຕົກແຕ່ງງາມແບບນີ້. ແຕ່ວ່າປັດຈຸບັນນີ້ນີ້ແມ່ນ ໂອ້ ເພິ່ນແລ່ນສາຍນ້ຳ ແລະ ຫົດຫຍ້າໃຫ້ມັນຂຽວ ບໍລິເວນໃນພະທາດອັນນີ້ ຖ້າເປັນເດີ່ນພຸ້ນອີກກໍບໍ່ໄດ້ຕົກແຕ່ງຫຍັງ. ດຽວຈັກໜ້ອຍເຮົາຈະອອກໄປທາງໜ້າເດີ່ນວັດເນາະ ເຮົາຈະອອກໄປເສັ້ນທາງທຸກພຸ້ນເລີຍ. ເສັ້ນທາງເສັ້ນນັ້ນກໍຈະເປັນເສັ້ນທາງໄປໜອງບົກເນາະ ເມືອງໜອງບົກ ໄປພຸ້ນລະ ໃຕ້ພຸ້ນແຫຼະ. ເສັ້ນທາງທາງນີ້ກໍແມ່ນເຂົ້າເມືອງທ່າແຂກເນາະ ແຕ່ວ່າຈາກເມືອງທ່າແຂກມາຫາພະທາດສີໂຄດນີ້ກໍປະມານ 3-4 ກວ່າກິໂລແມັດເນາະ. ນີ້ ອັນນີ້ກໍເປັນ ປໍໂຕ ເປັນເຕັນໂຄງເຫຼັກ ໃສ່ຜ້າເຕັນ ບັກໃຫຍ່ເລີຍ. ນີ້ ອັນນັ້ນກໍເປັນຮູບອີ່ຫຍັງ ບໍ່ຮູ້ວ່າຮູບຫຍັງດຳໆ ເພິ່ນເອົາຕິດໄວ້ຢູ່ຫັ້ນ. ໂອ້ ຢູ່ຕູ້ແກ້ວ. ດຽວເຂົ້າໄປກາບເພິ່ນກ່ອນ ກາບພະທາດສີໂຄດເນາະ. ຖືວ່າບໍ່ໄດ້ມີດອກໄມ້ທູບທຽນອີ່ຫຍັງ ຖືມາກາບມືເປົ່າ. ໂອ້ ແມ່ນຮູບອີ່ຫຍັງ ຮູບອີ່ຫຍັງເນາະນີ້ເນາະ ຮູບຫຍັງນີ້ ຮູບດຳໆນີ້ ຮູບປັ້ນນີ້. ໂອ້ ເປັນອັນສີລາລຶກເພິ່ນກໍໄດ້. ໂອ້ ທີ່ລະລຶກຂອງພະທາດສີໂຄດຕະບອງ ຄືວ່າຕ້ອງມີຮູບປັ້ນອັນນີ້ ແຕ່ຍັງບໍ່ຮູ້ວ່າເປັນຮູບປັ້ນຫຍັງ. ໂດຍ. ຄືຜົມຂຶ້ນມາເຫັນຢູ່ເພິ່ນຂາຍທູບທາງຕໍ່ໜ້າ ແຕ່ວ່າບໍ່ໄດ້ຊື້. ໂດຍ. ຄິດວ່າຈະເຂົ້າມາຖ່າຍຫຼິ້ນໆ ແຕ່ວ່າບໍ່ໄດ້ຊື້ທູບເຂົ້າມາບູຊາ ຄິດວ່າຊິບໍ່ໄດ້ຂຶ້ນມາບູຊາ. ດຽວເອົານຳນ້ອງກໍໄດ້. ໂດຍ ໂດຍ. ຖືວ່າເພິ່ນກໍຂຶ້ນມາກາບມາໄຫວ້ພະທາດສີໂຄດຕະບອງ ພີ່ນ້ອງ ເປັນພະທາດທີ່ຄູ່ບ້ານຄູ່ເມືອງຂອງຊາວເມືອງທ່າແຂກ ແຂວງຄຳມ່ວນ. ນີ້ ໄດ້ມາແຕ່ທາງໃດ? ມາແຕ່ເມືອງມະຫາໄຊ. ອໍ. ໂດຍ. ຕິດຕາມເດີ ທາງຊ່ອງຄຳໝັ້ນວິຖີລາວເດີ. ວ່າ ເຈົ້າຢູ່ທ່າແຂກນີ້ບໍ່? ໂດຍ. ໂອ້ ທ່າແຂກ. ບ້ານຫຍັງ? ຢູ່ນາໂບ. ໂອ້ ບ້ານນາໂບ. ໂດຍ ແຖວແຄມຂອງ. ໂດຍ ໂດຍ. ໂອ້ ມາໄຫວ້ທຸກມື້ບໍ່? ບໍ່ ອ້າຍ ບໍ່ຄ່ອຍໄດ້ມາ. ເອີ. ສ່ວນຫຼາຍແລ້ວວັນສິນ. ໂອ້ ວັນສິນລະມາ. ໂດຍ. ມື້ນີ້ແມ່ນບໍ່ ວັນສິນບໍ່ມື້ນີ້? ບໍ່ ບໍ່ແມ່ນ. ແມ່ນເນາະ. ໂດຍ ມີໂອກາດເຄີຍໄດ້ມາ. ໂອ້ ເປັນຫຍັງໃຫ້ກັບໃຜ. ຖືວ່າປັບປຸງຫຼາຍແລ້ວ ເພາະຕອນຊ່ວງຂ້ອຍມາປີ 2008 ຖືວ່າຍັງບໍ່ທັນໄດ້ເປັນແບບນີ້ ຍັງບໍ່ງາມ. ໂດຍ ກະໂລຫາກະປູປີນີ້. ໂດຍ ຕອນຊ່ວງນັ້ນ ໂອ້ ຍັງບໍ່ທັນໄດ້ຕົກແຕ່ງງາມປານນີ້. ອ້າຍ ອັນນັ້ນກ່ອນ. ໂດຍ ໂດຍ ອ່ະ ຂອບໃຈ ຂອບໃຈ. ໂດຍ. ຈັກໂມງແລ້ວກໍ ໃກ້ໝົດສອງບໍ່ນີ້? ໂດຍ. ດຽວຍັງບໍ່ທັນໄດ້ເຄີຍອັນນັ້ນຈັກເທື່ອ ຄືວ່າໄປກາບໄປໄຫວ້ຢູ່ ແຕ່ຍັງບໍ່ເຂົ້າໃຈວ່າມາກາບໄຫວ້ພະທາດສີໂຄດຕະບອງນີ້ແມ່ນເຮັດແບບໃດແນ່. ໂດຍ. ປົກກະຕິນີ້ຄົນຫຼາຍເດ້ເນາະ ເຂົາຈະມາ. ໂດຍ ວັນສິນແຕ່ຄົນຫຼາຍ. ໂດຍ. ເອົາ ເຮົາຊິຖ່າຍໃຫ້ອ້າຍຊະ ຈະໄດ້ພາບນິ່ງ. ເອົາ ໄດ້ກໍໄດ້. ໂດຍ. ເອົາໄປເຮັດອັນນີ້ເລີຍ ນັ່ງ ເນາະ. ໂດຍ. ເອົາໄກໂພດບໍ່? ມັນຈະໄດ້ຈໍ. ໂອ້ ຖືວ່າມື້ນີ້ກໍໄດ້ມາເກັບພາບບັນຍາກາດ ພີ່ນ້ອງເອີຍ ງາມໆເນາະ ຢູ່ທີ່ວັດພະທາດສີໂຄດຕະບອງ ວ່າເພິ່ນຕົກແຕ່ງງາມຫຼາຍ. ນີ້ ຮົາກໍໄດ້ເຂົ້າມາກາບໄຫວ້ບູຊາເນາະ ພະທາດສີໂຄດຕະບອງ ເປັນປີ 2025 ຖືວ່າຕອນປີ 2008 ເຮົາກໍເຄີຍໄດ້ມາເທື່ອໜຶ່ງ ແຕ່ວ່າປີ 2025 ນີ້ກໍຖືວ່າເພິ່ນຕົກແຕ່ງງາມຫຼາຍ ງາມກວ່າເກົ່າຫຼາຍເນາະ. ໄປ ບາດນີ້ເຮົາຈະໄປເບິ່ງບັນຍາກາດທາງພຸ້ນແຫຼະ ອອກໄປທາງໜ້າພຸ້ນແຫຼະ. ໄປ ບາດນີ້ເຮົາຈະອອກໄປທາງບໍລິເວນໜ້າເດີ່ນຂອງພະທາດສີໂຄດຕະບອງເນາະ. ໂອ້ ຍາມແລງໆ ເພິ່ນກໍໄຕ້ໄຟ. ງາມຫຼາຍ. ເຮົາຈະອອກໄປສູ່ປະຕູທາງເຂົ້າເຄິ່ງກາງເລີຍ. ມີຂົວເດ້ພີ່ນ້ອງເອີຍ. ມີຂົວຂ້າມ ແຕ່ເພິ່ນຈະເອົາເຫຼັກກັ້ນໄວ້ບໍ່ໃຫ້ລົດໃຫຍ່ຂ້າມເດ້. ເພິ່ນຈະໃຫ້ໄປໄດ້ແຕ່ລົດຈັກເນາະ ລົດຈັກກັບຄົນຍ່າງເນາະ. ນີ້ ໂອ້ ຄັກຫຼາຍ. ຖືວ່າເຄີຍມາແຕ່ຕັ້ງແຕ່ປີ 2008 ຈົນຕົກຢູ່ໃນປີ 2025 ເນາະ ຈັ່ງໄດ້ມາເຫັນອີກ. ນີ້ ອັນນີ້ຊິເປັນປະຕູຮູບແຄນ ຮູບແຄນບັກໃຫຍ່ນີ້ ເພິ່ນຂຽນວ່າແມ່ນຫຍັງ ບຸນນະມັດສະການພະທາດສີໂຄດຕະບອງ ແຕ່ຄຸລົງໄປແລ້ວ ປະຈຳປີ ພ.ສ. 2567. ໂອ້ ຖືວ່າອັນນີ້ຊິເປັນເສັ້ນທາງທາງໜ້າເນາະ ທາງພຸ້ນມາແຕ່ທ່າແຂກເນາະ ລົງໄປພີ້ຈະໄປເມືອງໜອງບົກ ປາກເຊ ປາກເຊບັ້ງໄຟ.